ປ້າ. ນີ້ຄືພາບບັນຍາກາດໄຮ່ເນາະ ໄຮ່ປູກເຂົ້າ ປູກເຂົ້າປູກມັນ. ມັນກິນເດ້. ອັນນີ້ຝົນກຳລັງເຊົາຕົກໃໝ່ໆ. ອັນນີ້ກໍຄືເຮືອນເນາະ. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ມື້ນີ້ ໂອ້ໂຫ ບ່າວພິນຊິພາພໍ່ແມ່ພີ່ນ້ອງໄປເບິ່ງວິທີການປູກເຂົ້າສາກເຂົ້າເນາະ ທັງເຂົ້າໄຮ່ຂອງທີມງານສາຍນ້ຳກົງ. ດຽວໄປເບິ່ງກັນເລີຍບັດນີ້. ອັນນີ້ເປັນສ່ວນທີ່ສາກອນກຳລັງເກີດ. ມື້ນີ້ເປັນມື້ທີ່ສັກເຂົ້າລວມ. ບໍ່ແມ່ນ ສັກເຂົ້າຊ່ວຍລຸງ. ມາເບິ່ງວິທີສັກເຂົ້າພີ່ນ້ອງເອີຍ. ຫຼາຍຄົນແບບນີ້ນີ້ແລ້ວໄວຢູ່. ນີ້ ຜູ້ສັກກໍສັກ ຜູ້ໃສ່ກໍໃສ່ ໃສ່ເຂົ້າ. ນີ້ ສັກຈະເຮັດແບບນີ້ ແບບດຽວກັບຊ່ວງເຮືອເລີຍໂລດນີ້. ສັກເຂົ້າອັນນີ້ເປັນແບບຊ່ວງເຮືອວ່າຊັ້ນເຕີ. ທຳມະດາຄັນເປັນ ຄັນເຮັດອີ່ຫຼີນີ້ມີສຽງໃດ໋. ຕຸດມາດອກ ຮອດຕະ ຮອດກະລົງ ບຽກ ບຽກດິມູນດູ. ເຮີ້ຍ ເທົ່ານີ້ມັນມາຊ້າແທ້. ມາຊ້າເລີຍ. ສັກເປັນແຖວໄປ. ພາໄປເບິ່ງວິທີໃສ່ເຂົ້າກ່ອນ ຈັກໜ້ອຍຊິເຮັດຊ່ອຍ. ນີ້ ໃສ່ແບບນີ້. ໃສ່ຈັ່ງໃດຂ້ອຍຈັ່ງຊິມີແນວໃສ່ນີ້ ຂ້ອຍນີ້ ຕັ້ງກ້ອງຂ້ອຍນີ້. ມາໄດ້ ມາໄດ້ ເຂົາຊິໃຊ້ເບິດນະ ໃຫ້ແຫຼະ ໂຕນີ້ຕັ້ງກ້ອງຢູ່ຫັ້ນ. ເຮັດຈັ່ງໃດບັດນີ້? ໂອ້ ເລື່ອຍໄມ້ແປ້ນຜົມຄັກ ໄມ້ ຂາກອງຢູ່ຫັ້ນ. ບ້າເຫລອ? ນັບໄປ ຂ້ອຍໃສ່ເຂົ້າໄດ້ ເຢຊູ ຖ່າຍໄດ້ ເຢຊູມີແຕ່ຖ່າຍວິດີໂອຢູ່ຫັ້ນແຫຼະ. ຖືວ່າຮູ້ແລ້ວລະ ວິທີສັກເຂົ້ານີ້ ມີແຕ່ວ່າຜູ້ສັກກໍສັກ ຜູ້ປ້ອນກໍປ້ອນ ດຽວມັນຈະອອກມາເປັນລູກບັດນີ້ ລູກເຂົ້າ 10 ປາຍຄົນມື້ນີ້. າຍຕົວເອງນຸ່ງເສື້ອເປັນລາວ. ຊັກເຂົ້າຊ່ວຍເຂົາ ຄັນບໍ່ຊັກແລ້ວເຂົາຊິບໍ່ໃຫ້ກິນເຂົ້າ. ແມ່ນແລ້ວນະ ໄປເຂົ້າອີກ. ບັງ ບັງໃສ່ເຂົ້າ ໃສ່ເຂົ້າ ຂອງແນວຕິສຸນະ ບັງເຂົ້າຫຼາມ ເດ້ ເຂົ້ານະຊອບເພິ່ນ ໃຊ່ ນີ້. ຊ່ວຍກັນລຸງແນບ ລຸງແນບໄປໃສ່ພຸ້ນ ສັກເຂົ້າກັນລຸງແນບ. ໄດ້ແລ້ວເຂົ້າ ໃສ່ພຽງໃດນີ້ ໃສ່ທາງໜ້າເລີຍກໍໄດ້ຕິ. ໂອ້ຍ ຕາຍ ບັດນີ້ເຂົາຊິພ້ອມໄດ້ສັກເຂົ້າມື້ນີ້. ອີຫຍັງອີກ ເຈົ້າຈະອອກໄດ້ນະ ຢ່າສຸກກະບວນ ສີຫາແຕ່ນ້ຳມັນບໍ່ເຈົ້າ ວ່າງຊິຈັບແຊ່ຢູ່ໃນນ້ຳນະ ປ່ຽວມາແນ່ແນ່. ຈັກແນວໃດເປັນລະ ຈັກໜ້ອຍໝູ່ດຶງຫຳເດີ. ໄປຄຸກແລ້ວ ເຈົ້າຊັກຜ້າລາຍມານຳດອກ. ໄປກ່ອນໝູ່ ໝູ່ຕາມຫຼັງ ຈັກໜ້ອຍໝູ່ດຶງນະ. ໃສ່ຄຸມລະກຳ ຄຸມລະກຳ ບໍ່ແມ່ນ ຄຸມໜຶ່ງປະມານ 5-6 ນີ້ແຫຼະ 5-6 ເມັດ. ຝາກຕິດຕາມເທື່ອໜ້າເດີພີ່ນ້ອງເດີ ຕອນເຂົ້າຂຽວຊິຖ່າຍຮູບໃຫ້ເບິ່ງ ຖ່າຍຄລິບໃຫ້ເບິ່ງ. ສ່ຳນີ້ກ່ອນ.